ສະບາຍດີ ກັບມາຕໍ່ກັນໃນສ່ວນຂອງຄລິບວິດີໂອນີ້ເນາະ ກໍຈະມາໃນພາກປະຕິບັດເນາະ ຫຼັງຈາກທີ່ເຮົາໄດ້ຮຽນຄຳສັບ ໄດ້ຮຽນການບໍລິຫານທຶນ, ບໍລິຫານຄວາມສ່ຽງ, ການຄຳນວນ lot size ໄປແລ້ວເນາະ. ທີນີ້ໃນສ່ວນຂອງເບື້ອງຕົວຈິງເນາະ ກ່ອນອື່ນໃຫ້ທຸກຄົນເປີດ account ຂອງຕົວເອງເຂົ້າມາເນາະ. ສຳລັບມື້ນີ້ເຮົາຈະໃຊ້ເປັນຕົວ live account ເນາະ ມີຕົ້ນທຶນຢູ່ທີ່ 49 ດອນເນາະ ນະຕອນນີ້ ຊຶ່ງເຮົາໄດ້ເຂົ້າ order ໜຶ່ງເນາະ ເປັນ order ເບື້ອງຕົ້ນເນາະ. ແຕ່ສຳລັບມື້ນີ້ນີ້ແມ່ນເຮົາຈະມາຕົວຢ່າງໃນເຊີງຂອງພາກຕົວຈິງໃຫ້ເນາະ ໃຫ້ທຸກຄົນໄດ້ເອົາຄຳສັບ ຫຼືວ່າສິ່ງທີ່ເຮົາໄດ້ຄຳນວນໄປນີ້ມາໃຊ້ງານເນາະ. ກ່ອນອື່ນກໍຄືເລືອກຄູ່ເງິນເນາະ ທີ່ເຮົາຕ້ອງການ ຕົວຢ່າງວ່າ ຂ້ອຍຈະເທຣດຢູ່ທີ່ຄູ່ນີ້ເນາະ ຄູ່ນີ້ ໂອເຄ ກໍປັບກຣາຟປົກກະຕິເນາະ. ໂຕນີ້ກໍເລືອກ time frame ທີ່ຕ້ອງການ ຕົວຢ່າງວ່າ time frame 5 ນາທີເນາະ. ຢ້ຳວ່າຄລິບນີ້ຈະບໍ່ໄດ້ເນັ້ນການວິເຄາະ ແຕ່ວ່າຈະມາຍົກຕົວຢ່າງວິທີການຄຳນວນ lot ແລະກໍໃຊ້ງານກ່ອນເນາະ. ກ່ອນອື່ນໃຫ້ເຮົາໄປຫາເຄື່ອງຄິດໄລ່ເນາະ ເປັນຕົວຊ່ວຍ. ຕົວຢ່າງວ່າເຮົາມີທຶນເທົ່ານີ້ເນາະ ຂ້ອຍຍອມຮັບຄວາມສ່ຽງໄດ້ແຄ່ 5 ດອນເນາະ ຕົວຢ່າງແບບນີ້. ໃນຫຼັກສູດຂອງເຮົາແມ່ນຫຍັງ? ເອົາ 5 ເນາະ ເຮົາຍອມຮັບຄວາມສ່ຽງໄດ້ເທົ່າໃດ ເອົາເທົ່ານັ້ນມາຫານໃຫ້ຈຳນວນທີ່ເຮົາຢາກໃຫ້ໄປ. ຕົວຢ່າງວ່າຂ້ອຍຢາກໃຫ້ມັນໄປຢູ່ 100 ຈຸດເນາະ 100 ຈຸດ. ຈາກນັ້ນກໍເທົ່າກັບ ຂ້ອຍຈະເຂົ້າໄດ້ຢູ່ທີ່ 0.05 0.05 ເພາະວ່າຂ້ອຍໃຫ້ມັນແລ່ນແຕ່ເທົ່ານັ້ນ. ທີນີ້ເມື່ອເຮົາໄດ້ lot ທີ່ເຮົາຕ້ອງການຢາກຈະໃຊ້ງານແລ້ວ ເຮົາກໍມາບ່ອນນີ້ ບາດນີ້ເນາະ lot ນ້ອຍ lot ໃຫຍ່ກໍຂຶ້ນກັບທຸກຄົນເນາະ ເຂົ້າໄປ new. ເມື່ອເຮົາ new ປຶບເນາະ ໃຫ້ເຮົາປ້ອນ order ຫຼືວ່າ position ຂອງເຮົາ lot size ແຫຼະ ມັນຈະບອກວ່າມັນຈະໃຊ້ຫຼັກຄ້ຳປະກັນຢູ່ເທົ່ານີ້ໃນການເຂົ້າ order. Spread ທີ່ເຮົາຈະຕ້ອງຈ່າຍແມ່ນ 0.95 ເນາະ. ທິດທາງເນາະ ຂ້ອຍເບິ່ງເບື້ອງຕົ້ນວ່າມັນຈະມີການດີດຕົວຂຶ້ນເນາະ ຂ້ອຍຈະ buy ເນາະ ກົດ buy ປຶບເນາະ. ເມື່ອ buy ແລ້ວເນາະ ເຮົາກໍມາຕັ້ງ stop loss. ເຮົາກົດ buy ແມ່ນບໍ່? ເຮົາກໍບອກວ່າຍອມຮັບແຄ່ເທົ່າໃດ 5 ດອນເນາະ 5 ດອນ ເຮົາກໍໄລ່ລົງມາເລີຍເນາະ. ບ່ອນ volume ຈະເປັນຈຳນວນເນາະທຸກຄົນເນາະ 5 ດອນ ບໍ່ຕ້ອງເປະກໍໄດ້ເນາະ. ໂອເຄ ສ່ຳນີ້ເນາະ ບອກວ່າ volume ນີ້ຖ້າຕິດລົບໃຫ້ມັນລົບ 5 ດອນເນາະ ມັນລົງມາ. ຖ້າມັນຂຶ້ນໄປເດ ຕັ້ງ TP ເທົ່າໃດເນາະ? ທີ່ຈິງ TP ຕັ້ງກໍໄດ້ ຫຼືບໍ່ຕັ້ງກໍໄດ້ ແຕ່ວ່າແນະນຳໃຫ້ຕັ້ງເນາະ ເອີ້ນວ່າ 1 ຕໍ່ 2 ເນາະ. ຕົວຢ່າງວ່າຂ້ອຍຕັ້ງ 1 ຕໍ່ 2 ກໍຄືເອົາຢູ່ທີ່ 10 ດອນ 10 ດອນ. ໂອເຄ ຕົວຢ່າງວ່າເອົາສ່ຳນີ້ເນາະ ໂອເຄ ເອົາ 9 ດອນກໍໄດ້. ກົດ save ປຶບ ກໍປະໃຫ້ລະບົບມັນລັນໄປເລີຍເນາະ. ເຮົາໄດ້ຕັ້ງ TP ຕັ້ງ stop loss ເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ຄືກໍລະນີການໃຊ້ງານຂອງມັນເນາະ. ຢ້ຳວ່າການເຮົາໄດ້ lot size ເປີດ position ໄປແລ້ວ ສິ່ງທີ່ເຮົາຂາດບໍ່ໄດ້ກໍຄືການຕັ້ງ stop loss ນັ້ນເອງ. ກໍລະນີເຮົາຕ້ອງການຢາກປິດເນາະ ມັນໄດ້ TP ເບິດແລ້ວເນາະ ພໍໃຈແລ້ວ ຢາກປິດຫຼາຍ order ກໍສາມາດທີ່ຄລິກຕົວ select ເມື່ອກີ້ເນາະ ກົດ close ປຶບ ມັນກໍຈະປິດເບິດເລີຍ. ແຕ່ຕອນນີ້ນີ້ເຮົາຍັງບໍ່ທັນໄດ້ປິດເທື່ອ. ຊຶ່ງຢູ່ໃນ FX Swing ມັນກໍຈະມີຫຼາຍໆສິນຊັບເນາະ ໃຫ້ເຮົາເລືອກເທຣດ. ເຮົາສາມາດເຂົ້າໄປເບິ່ງຢູ່ໃນປະເພດຂອງມັນໄດ້ເລີຍເນາະ. ມັນກໍຈະມີຫຼາຍຢ່າງເນາະ ຢ່າງເຊັ່ນວ່າມີ Crypto ມີ Forex ເນາະ ມີສິນຄ້າທີ່ popular ເນາະ ມີນ້ຳມັນ ມີໂລຫະ ຫຼືວ່າທອງຄຳ. ຫຼາຍຄົນອາດຈະຄຸ້ນເຄີຍທີ່ເປັນທອງຄຳຫຼາຍກວ່ານະ. ສ່ວນກໍລະນີ order pending ເນາະ ມັນກໍຈະມີຢູ່ໃນນີ້ເນາະ ເຊິ່ງມັນຈະມີສອງກໍລະນີໃຫ້ເຮົາເລືອກເນາະ ຢ່າງເຊັ່ນວ່າ ລາຄາ market ກໍຄືເຮົາກົດຊື້ກົດຂາຍເມື່ອກີ້ເນາະ. ສ່ວນຕົວນີ້ຈະເປັນລາຄາ buy limit sell limit ເນາະ ເຮົາສາມາດຕັ້ງໄດ້ຕາມໃຈ ລາກໄປໆມາໆເນາະ. ສ່ວນ stop loss ຫຼື TP ຂອງເຮົາກໍຄືກັນ ເຮົາສາມາດແກ້ໄຂ ແລ້ວກໍລາກໄປລາກມາຕາມຈຸດທີ່ຕ້ອງການໄດ້ຄືເກົ່າເນາະ. ຕອນນີ້ນີ້ກຳລັງບວກຢູ່ທີ່ 0.3 ກະປະໄປເລື້ອຍໆເນາະ. ກະຫວັງວ່າທຸກຄົນຊິເຂົ້າໃຈວິທີການໃຊ້ງານເນາະ. ທີ່ສຳຄັນກໍຄືການຝາກການຖອນເນາະ ແມ່ນ 24 ຊົ່ວໂມງ 7 ວັນຕໍ່ອາທິດ ເພາະມັນຈະໃຊ້ເປັນ USDT ເນາະ ໃນການເຮັດທຸລະກຳ ໃນການຝາກການຖອນສະດວກວ່ອງໄວທັນໃຈ. ສຳລັບຄລິບນີ້ເນາະ ກໍຊິໄດ້ຢຸດພຽງເທົ່ານີ້ ແລ້ວເຈີກັນໃໝ່ໃນຄລິບຫຼັກການວິເຄາະ.